ຊິຊອຍໄດ້ ຍັງໄດ້ບໍ່ 15 ໂຕນີ້. ບໍ່ ບໍ່ ພໍລະ. ພໍລະນີ້ ນີ້ເນາະ. ຢູ່ເຮືອນນ້ອງແນັດນີ້ບໍ່? ແມ່ນໆ ເອື້ອຍລາວບໍ່ເອົາ? ແມ່ນໆ ເອື້ອຍລາວ ເອື້ອຍເອົາຄົບກັບທາງອັນຄົນຢູ່ຊາຍແດນເນາະ. ແມ່ນໆ ແມ່ນໆ. ເຈົ້ານັ້ນເປັນພໍ່ລ່າມ. ແມ່ນໆ ແມ່ນຢູ່. ຄ່າດອງເທົ່າໃດພໍ່? ໄດ້ 20 ໄດ້ 26 ຄ່າດອງທັງເບິດ ລວມທັງເບິດ. ຊ່າງເພິ່ນອັນນີ້ເລີຍ ປູລາຍຍາວພີ່ນ້ອງ. ລົງສີນີ້ກໍຊິງາມປີໜຶ່ງເນາະ. ໂອ້ ແລ້ວນີ້ເນາະ ເຂົ້າຜ່າເລີຍ. ອໍ ພີ່ນ້ອງເນາະ ປ່ຽນຊົງມິຕິຮູບແບບໃໝ່ເນາະ ເປັນອີກເຄສໜຶ່ງ ແລ້ວກໍເປັນອີກຄັ້ງແລກເນາະ ທີ່ເຮົາໄດ້ສ້າງ ແລ້ວກໍໃຊ້ໄມ້ແຜ່ນລຽບແອ້ມພີ່ນ້ອງ. ສ່ວນຫຼາຍກໍໄມ້ຜາກະຈາດ ແລ້ວກໍແມ່ນໄມ້ຝາຍເຊລາເນາະ ແຕ່ວ່າຫຼັກໆເລີຍກໍມີແຕ່ໄມ້ຝາຍເຊລາທີ່ເຮົາເຄີຍສ້າງມາເນາະພີ່ນ້ອງເນາະ. ແຕ່ວ່ານີ້ຈະເປັນອີກເຄສໜຶ່ງທີ່ ນີ້ແຫຼະພີ່ນ້ອງເນາະ ຄັ້ງແລກ. ໂອ້ ມັນກໍງາມເດ້ພີ່ນ້ອງເອີຍເນາະ. ຄັນວ່າລົງສີໄປນີ້ ໂອ້ ເນາະ ລົງສີຂາວເຂົ້າໄປນີ້ ຍັງນຽນກິບເລີຍເດ້ນີ້ພີ່ນ້ອງ ຍັງຊິງາມ. ອັນນີ້ມັນເປັນລາຍ ເປັນອັນນີ້ແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ. ກ່ອນຈະເດີນທາງພີ່ນ້ອງເນາະ ກະແວະເຂົ້າມາແຈ້ງບອກທາງພໍ່ຊ່າງເພິ່ນກ່ອນເນາະ ພ້ອມທັງທີມງານ ເພາະວ່າອີກຈັກສອງສາມມື້ພຸ້ນແຫຼະ ຈັ່ງຈະເດີນທາງຂຶ້ນມາຕິດຕາມວຽກງານນຳກັນອີກເນາະພີ່ນ້ອງເນາະ. ແລ້ວກະທາງຊ່າງເພິ່ນກະໄດ້ຍິນວ່າຈະມີງານຜູກຄໍຕໍ່ແຂນ ຕ້ອງໄປຊ່ອຍເຂົາ ລາວກໍຈະເປັນລ່າມນະພີ່ນ້ອງ ເປັນພໍ່ລ່າມເນາະ ອາດຈະໄດ້ຢຸດນະພີ່ນ້ອງເນາະ. ເອົາເນາະ ດຽວເຂົ້າໄປເບິ່ງນຳກັນເນາະພີ່ນ້ອງເອີຍ ຄວາມສວຍຄວາມງາມເປັນຈັ່ງໃດເນາະ. ໂອ້ຍ ເອົາພີ່ນ້ອງເອີຍ ໂອ້ ເນາະ. ແລ້ວອັນນີ້ພີ່ນ້ອງເອີຍເນາະ ຄັກໆ ອັນນີ້ເນາະ. ໂອ້ ເນາະ ທາງນີ້ກະນັ່ງຈ້ອງແຕ່ເຮືອນງາມເດ້ມື້ນີ້ເນາະ. ເອົາ ສະບາຍດີເອື້ອຍ ທາງເອື້ອຍຫຼວງ. ງາມຢູ່ບໍ່ເຮືອນ? ງາມເອີຍ. ຮະ? ງາມ ງາມ. ເນາະ ມາແຕ່ໃສກໍມື້ນີ້ນະ? ໄປຂຶ້ນໄປເບິ່ງເທິງເຮືອນໄປ. ໂອ້ຍ ຍ່າງຂຶ້ນໄປເບິ່ງພຸ້ນໄປ ຂຶ້ນໄປໂລດໄປ. ນະ ຂຶ້ນໄປເບິ່ງນຳກັນ. ຕົກລົງເຈັບບໍ່ຮັບຜິດຊອບເດີ. ເອົາ ຄ່ອຍຂຶ້ນ ຄ່ອຍຂຶ້ນ. ອໍ ບໍ່ໄວຄ່ອຍ ຍັງໄວຊັບມັນ ຈວດດີລໍນີ້. ເນາະ ເນາະ ໄດ້ອັນນີ້ເນາະ. ແມ່ລູກຫຼານໄດ້ຊ່ອຍສ່ຳນີ້ບຸນແຮງແລ້ວ. ໂອ້ຍ ຢູ່ງ່າຍໆນະ ນີ້ລໍແລ້ວ ບໍ່ໄດ້ມີເດ້ນີ້. ນີ້ເພິ່ນຊ່ອຍ ເພິ່ນບໍ່ໄດ້ຫວັງຫຍັງເດ້. ສ່ຳນີ້ ໂອ້ຍ ພໍແຮງແລ້ວ. ບໍ່ແມ່ນໜ້ອຍ 50-60 ລ້ານພຸ້ນເດ້ ຈະໄດ້ສ່ຳນີ້ ຈະໄດ້ແຕ່ພໍ 50-60 ລ້ານ. ບໍ່ໄດ້ແຫຼະເຮືອນ ເຊື່ອຊິໃຫ້ຫາໄດ້ນີ້ກໍ ໂອ້ ໂທ້ເນາະ. ພວກລາວເຂົ້າມານະ. ເອົາ ລາວໂສດບໍ່ຊາວພອນ? ໂສດ ບໍ່ແມ່ນ ລາວເອົາເອື້ອຍຜູ້ນີ້ເປັນນ້ອງ ແລ້ວຜູ້ນີ້ຊິເອົາເພີ່ມແລ້ວ ເປັນສອງເອື້ອຍນ້ອງ ກໍໄດ້ເອົາເບິດ. ມັນເປັນບ້າແລ້ວ ນີ້ກໍນ້ອງເມຍລາວ. ໂດຍ ໂດຍ ໂດຍ. ບໍ່ຊິບອກລູກແບບນັ້ນ ເພິ່ນຊິໄປ ເພິ່ນແລ້ວເຮືອນ ເພິ່ນຊິມາຢູ່ພີ້ແດ່ ຢູ່ອັນນັ້ນແດ່. ເປັນບ້າແລ້ວ ເປັນບ້າ ເປັນທຳແລ້ວ. ແຍະທາງມັນໄປ ເຈະແຍະລົງໄປ ເຊື່ອແລ້ວມັນຕະຫຼົກ ເຊື່ອມັນ ເຊື່ອຍັງ ເອີຍເນາະ ເອົາ ຄັກແລ້ວ ຄັກແລ້ວ ພີ່ນ້ອງ ເວົ້າຫຍອກຫົວມ່ວນກັນ ຈັ່ງນັ້ນຈັ່ງເລີຍເນາະ ຖືກກັນເນາະ ທາງຝາເຮົານີ້ກໍເຫຼືອແຕ່ 2 ລ້ານເນາະ ກັບຕົວເທິງນີ້ ກໍແມ່ນແລ້ວແລ້ວນີ້ເນາະ ຕົວນີ້ເຮົາຍັງມີຢູ່ບໍ່? ເບິດເທົ່ານີ້ບໍ່? ຍັງ ຍັງ ຍັງມີຢູ່. ອໍ ຄົບ ໂດຍ ໂດຍ ພໍດີຄົບເລີຍ. ຈັບສອຍໃສ່ ຈັບເອົາເບິ່ງເນາະ. ທີ 12 ບໍ່ແມ່ນ ມື້ນີ້ຫາວັນທີ 16 ພຸ້ນແຫຼະ ແຕ່ຊິລົງວຽກຕໍ່ໄດ້ລູກ ມື້ນີ້ໄປເຂົ້າ ເຂົ້າດອງບ້ານເຂົານີ້ ເຂົ້າ ອັນ ມື້ນີ້ຄືເຮັດວຽກເຄິ່ງມື້ມື້ນີ້ເນາະ. ເຂົາມານັດ ນີ້ຊິເປັນພໍ່ຫຼາມ. ອໍ ອັນແຕ່ງງານແຕ່ງເມຍໃຫ້ໃຜກໍ ຫາເມຍໃຫ້ໃຜນະ? ບໍ່ ເຂົາພຸ້ນ ບ້ານອາໂດນພຸ້ນ ຊາຍແດນ ແລ້ວເຂົາມາຂໍເມຍຢູ່ພີ້ນະ ພໍ່ຫຼາມ. ອໍ ໂດຍ ໂດຍ ອັນວ່າ ອັນ ຢູ່ເຮືອນນ້ອງແນັດນີ້ບໍ່? ແມ່ນໆ ເອື້ອຍລາວບໍ່ເອົາ? ແມ່ນໆ ເອື້ອຍລາວ ເອື້ອຍເອົາຄົບກັບທາງອັນຄົນຢູ່ຊາຍແດນເນາະ. ແມ່ນໆ ແມ່ນເລີຍ. ໄດ້ມາຂໍກັນບັດນີ້ເນາະ. ແມ່ນ ເຈົ້ານັ້ນເປັນພໍ່ຫຼາມ. ແມ່ນໆ ແມ່ນຢູ່. ຄ່າດອງເທົ່າໃດພໍ່? ໄດ້ 20 ໄດ້ 26 ຄ່າດອງທັງໝົດ ລວມທັງໝົດເປັນ 30 ຄ່າດອງຫັ້ນໃດ. ແມ່ນ. ມີຄຳມີຫຍັງນຳຢູ່ບໍ່? ບໍ່ໄດ້ມີນະ. ມີຫຍັງແດ່ນີ້ ຄ່າດອງ? ມີງົວ ມີງົວໂຕໜຶ່ງບໍ່? ງົວໂຕໜຶ່ງ ໝູສາມໂຕ ໄກ່ 12 ໂຕ. ງົວໂຕໜຶ່ງ ໝູສາມໂຕ. ແມ່ນໆ. ໄກ່ 12 ໂຕ. ແມ່ນ. ເງິນ 30 ລ້ານ. ເງິນ 30 ລ້ານທັງເບິດ. ອໍ ແຕ່ວ່າບໍ່ໄດ້ມີຄຳເນາະ. ບໍ່ມີຄຳ. ຂໍຮຽບຮ້ອຍແລ້ວເນາະ. ຮຽບຮ້ອຍ. ໂອ້ ແລ້ວກໍຖືກດຽວກັນແລ້ວ ຕົກລົງກັນແລ້ວ. ສອງຝ່າຍເພິ່ນເບິດ ໂອ້ ສອງດອງເພິ່ນກໍຕົກລົງກັນແລ້ວ. ໂອເຄກັນແລ້ວເນາະ. ໂອເຄກັນແລ້ວ. 30 ລ້ານກີບ ນັ້ນໄດ້ມີງົວໂຕໜຶ່ງ ໄກ່ 12 ໂຕ ໝູສາມໂຕ. ໂດຍ ກໍເລີຍ ບັດນີ້ຊິໄດ້ໂຈະວຽກຈັກມື້ບັດນີ້ພໍ່? ເລີ່ມມື້ເລີຍ ທີ 13 ກໍໂຈະ 14 ກໍໂຈະ 15 ກໍໂຈະ 16 ເພິ່ນຈັ່ງຊິລົງມືສາມມື້. ໂອ້ ສາມມື້ເນາະ. ແມ່ນໆ ສາມມື້. ເຮົາເມືອກໍປະມານສາມມື້. ເອີ ໂຈະວຽກແຕ່ສາມມື້. ໂດຍ ບໍ່ເປັນຫຍັງດອກ ບໍ່ໄດ້ລີບດອກ ຄ່ອຍມີວຽກກໍເຮັດອັນນັ້ນໄປກ່ອນ. ແລ້ວເຮົາກໍຊິເມືອບ້ານກ່ອນ. ຄາວຽກແບບດອງຢູ່ໃນບ້ານແດ່ ເຫັນບໍ່? ໂດຍ. ດອງເຂົາໄປຊ່ອຍດອງເຂົາແດ່ ໄປຊ່ອຍວຽກ ແບບເຂົາຊິເຮັດດອງນັ້ນແຫຼະ. ຊ່ອຍວຽກນັ້ນວຽກນີ້ ໄປດອງຢູ່ບ້ານເຂົາກໍຕ້ອງໄດ້ຊ່ອຍ. ແມ່ນແຫຼະ ບໍ່ ຢູ່ບ້ານເຮົາກໍຄືກັນ ຍາມວຽກຍາມງານມັນກໍຄືກັນເບິດຫັ້ນແຫຼະ. ຕ້ອງເບິ່ງແຍງຊ່ອຍກັນຫັ້ນແຫຼະ. ເບິ່ງແຍງຊ່ອຍກັນ ຕ້ອງໄດ້ໂຈະວຽກກ່ອນ. ໂດຍ. ແບບນັ້ນ. ນັ້ນແຫຼະ ມີແຕ່ວ່າອັນນັ້ນກໍ ອັນເຄື່ອງຂອງຫຍັງຕ່າງໆນີ້ໃຫ້ ໃຫ້ລາວມ້ຽນຄັກໆ ເກັບໄວ້ເດີ ເອື້ອຍເດີ ໄອ້ດວງເດີ. ເອີ ຊ່ວຍ ນີ້ ເລີກເອົາໄປ ຕໍ່ອ້ອໄປ ເລີ ເປັນເຄື່ອງຂອງທີ່ຈຳເປັນນະ ເກັບໄວ້ດູແລດີໆນີ້ ພວກນີ້ ມາເນາະ ເກັບໄວ້. ອັນແລ້ວລະບໍ່ ວຽກສະເພາະຍັງຢູ່ບໍ່? ແລ້ວ ແລ້ວວຽກ ຍັງກິນນີ້ແຫຼະ ເມົາແລ້ວກໍ ອໍ ໄປເຮັດວຽກຕໍ່ບໍ່ໄດ້. ຄືວ່າບໍ່ແມ່ນອັນວຽກຄຸຍທາງນັ້ນຫັ້ນນະ? ເອີ ແລ້ວ ແລ້ວ ມີແຕ່ກິນບັດນີ້ເນາະ. ແມ່ນໆ ອໍ ແລ້ວ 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 ແລ້ວ. ໂດຍ ໂດຍ. ກິນເບິດແລ້ວ. ເຂົາຍັງບໍ່ທັນເມືອຢູ່ເຂົາ. ອໍ ແບບຝ່າຍຊາຍແລ້ວມາຂໍພີ້ເນາະ. ແມ່ນໆ ແມ່ນໆ ລູກ. ຝ່າຍຊາຍມາຂໍສາວຢູ່ພີ້. ໂດຍ. ເອົາ ອັນນັ້ນຊະເນາະ ເປັນໄມ້ຫອກກອກຕາກະນີ້ແຫຼະ ແນະນຳບອກທາງນີ້ລາວ ເກັບມ້ຽນເນາະ ເປັນລະບຽບຮຽບຮ້ອຍ ເພາະວ່າອີກຫຼາຍມື້ເພື່ອຊິໄດ້ເຮັດວຽກ. ເອີ ອີກສາມສີ່ມື້ພຸ້ນແຫຼະ ເປັນສັງກະສີພຸ້ນ ພວກນີ້ກໍເກັບເອົາໄມ້ເຕັງໄວ້ຈັບດີເດີ ເດີ. ກໍລົມພັດລົມຫຍັງມາຈັ່ງນັ້ນ ມັນຕົກເຫ່ຍເສຍຫາຍ ມັນອັນນີ້ ນັ້ນແຫຼະ. ສາມສີ່ມື້ພຸ້ນແຫຼະ ດຽວຈະ ໂດຍ. ລົງວຽກຕໍ່ ແຕ່ເຮົາຄາວຽກ. ເຊົ້ານີ້ຄາວຽກ. ໂອ້ ເນາະ ໂອ້ ແມ່ປຸ້ງກໍຫາຢູ່ຫາກິນ. ນັ້ນແລ້ວຊະເນາະ. ເອີ ອັນນັ້ນເອື້ອຍເບິ່ງໄອ້ດວງເດີ ໂຕໃດມັນນັ້ນເກັບໄວ້ຫັ້ນລະ. ເອີ ຫາແນວປົກມັດໄວ້ ນີ້ແຫຼະ ເປັນພວກຫຍັງຕ່າງໆ ພວກນີ້ ໂອ້ ໂອ້ ຄັກແລ້ວພີ່ນ້ອງເນາະ ອັນນີ້ເນາະ ມີພີ່ນ້ອງເພິ່ນຖາມມາວ່າ ຖ້າຕອກຕົວນີ້ ຖ້າໄມ້ມັນຫົດມັນຍຶດນີ້ ມັນຊິບໍ່ແຕກບໍ່ ວ່າຊັ້ນພີ່ນ້ອງເອີຍ. ກະອັນນີ້ທາງພໍ່ນ້ອງເປວກໍໃຫ້ຄຳຕອບບໍ່ໄດ້ແລ້ວນີ້ພີ່ນ້ອງເນາະ. ຖ້າວ່າມັນຍຶດ ໄມ້ມັນຫົດມັນຫຍັງ ມັນກໍແຕກແລ້ວພີ່ນ້ອງເອີຍເນາະ. ແຕ່ວ່າຫາກສ່ວນໜ້ອຍແລ້ວພີ່ນ້ອງ ໄມ້ມັນກໍໂອເຄຢູ່ເນາະ. ເນາະ ເອົາ ຍຸຕິຈັກສາມສີ່ມື້ທາງຊ່າງເຮົາກະນີ້ແຫຼະ ເກັບມ້ຽນອີ່ຫຍັງຕ່າງໆພວກນີ້. ແລ້ວນີ້ເນາະ ທາງເອື້ອຍຫຼວງບໍ່ໄດ້ໄປນັ່ງກິນນຳໝູ່ບໍ່ຊະ? ເຈົ້າບໍ່ໄດ້ໄປພຸ້ນນຳໝູ່ບໍ່? ເອົ້າ ເພິ່ນບໍ່ໄດ້ເຊີນໄປບໍ່? ບໍ່ ເພິ່ນເຂົາໄປຂໍໄປຊື້ ຢ້ານວ່າຊ່ອຍຈັບບາຍ ຢ້ານວ່າຈັບບາຍຖ້ວຍ ແບບຍໍໄດ້ຢູ່ໄດ້ກິນຊ່ອຍໝູ່ຄູ່ ປະມື້ໜ້າແນ່ນອນແລ້ວ ໄປມື້ ມື້ໄປຄົນລະລົງເຮັດວຽກໄປດອງໄປຫຍັງ ເຮົາໄປຊ່ອຍວຽກ ໄປພ້ອມກັນ. ອັນນີ້ອັນແບບມັນບໍ່ແມ່ນງານໃຫຍ່ເນາະ. ບໍ່ແມ່ນ ງານຂໍງານຫຍັງ ໄປຂໍຊື່ໆ ໄປນັດແບບວັນທີນັ້ນວັນທີນີ້ ເຂົາໄປເອົາຫົວໜ້າ. ໂດຍ ວັນນີ້ແຕ່ງມື້ໃດບັດນີ້? ມື້ວັນທີ 3 ແລ້ວເຂົາມາພີ້ ເຂົາມາເຮັດດອງ. ວັນທີ 3 ເດືອນ 3 ບໍ່? ເດືອນ 2 ນີ້ແຫຼະ. ບໍ່ ເດືອນນີ້ ເດືອນ 3 ເດືອນນີ້ນະ. ເດືອນ 3 ເດືອນ 3 ແມ່ນແຫຼະ. ແຕ່ວ່າອີກປະມານອີກບໍ່ກີ່ມື້ນີ້ກໍເດືອນ 4 ໄດ້ເດ້. ແມ່ນໆໆ. ແຕ່ງເດືອນ 4 ບໍ່? ແມ່ນໆໆ ເດືອນ 4 ແຕ່ງເດືອນ 4 ເນາະ. ທີ 2 ອໍ ຂໍແລ້ວກໍແມ່ນແຕ່ງເລີຍນາຍເນາະ. ແມ່ນໆ ໂອ້ ໄວແທ້ເນາະ. ໂອ້ ທີ 3 ຂຶ້ນມາແຕ່ງເລີຍ. ທີ 3 ນີ້ວັນທີ 12 ເນາະ. 12 ເດືອນ 2 ນະ. 12 ເດືອນ 2 ເດືອນ 3 ມັນມາແຕ່ງເນາະ. ແມ່ນ. ໂອ້ ເອົາ ອີກບໍ່ເຫິງເນາະ ເພື່ອກະກຽມເນາະ ແນວຢູ່ແນວກິນເນາະ. ມາ ສະພຸລະ ຍິນວ່ານັ້ນກໍເວົ້າກໍໄປພຸ້ນເດີກໍໄດ້ເນາະ. ໄປຫາເຂົາ. ໂດຍ ໄປເອື້ອຍ ໄປຫັ້ນລະ ດຽວຈັ່ງວ່າງກໍມາເກັບມ້ຽນໄມ້ພວກນີ້ແຫຼະ ໃຫ້ມັນອັນນີ້ເນາະ. ມັນສະອາດເນາະ. ໂດຍ ເບິ່ງແຍງເອົາໄດ໋ນີ້ ເພິ່ນຊ່ອຍເຕັມທີ່ເດ້ນີ້ ໃຫຍ່ເພິ່ນນີ້. ໂອ້ ເພິ່ນຊິໄດ້ເຮືອນນີ້ ປາດໂທ້ ເວົ້າໄດ້ເນາະ. ເອົາ ເດ້ ເອົາ ອັນນີ້ໄປລະ ໄປເປົາເດ້. ໄປເນາະ ອຶບ. ເອົາ ຊ່ວຍຕໍ່ເລີຍໄປ. ອຶບ. ບອກລາວສົ່ງ ສົ່ງຜົວເມຍລາວໃຫ້ກິນ. ດຽວເບິ່ງຮອບໆກ່ອນພີ່ນ້ອງເອີຍເນາະ. ເອົາ ຕໍ່ເດີ ໄມ້ເສັດລະ. ໄມ້ຊ່າງເພິ່ນ ອັນນີ້ເລີຍ ປູລາຍຍາວພີ່ນ້ອງ. ລົງສີນີ້ກໍຊິງາມອີກໜຶ່ງເນາະ ຄືສອງອັນນີ້. ງາມໆ ພີ່ນ້ອງເອີຍ ແບບກະທັນລັດເນາະ. ຖ້າແມ່ນຝາເຊລາກໍຊິໄປອີກສີໜຶ່ງນະ ຊົງຊິບໍ່ປານໃດແລ້ວ ສຳລັບອັນຫຍັງເກາະ ອັນຝາກະຈາດ ມັນກໍຊິໄປອີກແນວໜຶ່ງ. ໂອ້ຍ ແດດພີ່ນ້ອງເອີຍເນາະ ແດດຮ້ອນເອົາ. ເອົາລະ ຊ່າງເຮົາກໍເມົາແລ້ວພີ່ນ້ອງເອີຍເນາະ ເພາະວ່າເປັນລ່າມ ໄດ້ເຮັດວຽກແຕ່ເຄິ່ງມື້ ແລ້ວກໍພຸ້ນລະບາດນີ້ ສາມສີ່ມື້ ບຸກງານນຳກັນອີກ. ໄປເນາະ ເດີນທາງຕໍ່ກ່ອນພີ່ນ້ອງເອີຍ ພຸ້ນລະ ໄປເບິ່ງສິ່ງຂອງສຳຄັນໃຫ້ທາງແມ່ນ້ອງເປວກ່ອນພີ່ນ້ອງເນາະ ຈັກຊິມີຫຼືບໍ່ໄດ໋ນີ້ພີ່ນ້ອງເອີຍເນາະ. ລຸ້ນເບິ່ງນຳກັນ. ເອົາເນາະ ອັນນີ້ກໍຖືວ່າເປັນອີກຈຸດໜຶ່ງ ອັນນີ້ກໍພີ່ນ້ອງຢູ່ບ້ານແກ້ງຈອງເນາະ ມາຮອບນີ້ຈົນວ່າມີໂຮງສີເຂົ້າສີນ້ຳ ໂອ້ຍ ແຕ່ວ່າຫັນມາທາງນີ້ເນາະ ເຈີຕະຫຼາດລິມທາງ ຈັກແມ່ນຫຍັງແມ່ນຢາບາດນີ້ເນາະ ຮັງເພິ່ມຮັງມິ້ນບໍ່ນີ້. ອໍ ໂທ້ ແມ່ນຫຍັງອັນນີ້ ກູກະເດຍແທ້ນີ້ບໍ່? ຊັ້ນຊາວ ມີທັງແມ່ທັງອັນນີ້ເລີຍອັນນີ້ເນາະ. ເຈົ້າ. ມ່ວນແລ້ວຢູ່ນຳກັນຫຼາຍຄົນອັນນີ້ເນາະ. ເອົາ ໃສແມ່ຄ້າຢູ່ໃສນີ້? ເຈົ້າ. ບໍ່ 25 ບໍ່ 25 ແລ້ວ 25 ເຮັດເຈົ້າຕະຫຼາດ. ເຮັດເອງບໍ່ອັນນີ້ນະ? ເຈົ້າ ຊື້ນຳເຂົາ. ຮະ? ເຮັດເອງ ຊື້ເຂົາແດ່ ເຮັດເອງແດ່. ອັນ 20 ກໍບໍ່ໄດ້ບໍ່ແມ່ຕູ້? 20 ພັນບໍ່ໄດ້ບໍ່? ເຮົາຊິຊ່ອຍຈັກ 10 ອັນນີ້. ເອົາ ໄປ 25 25 ໝົດເບົາເອີຍ. ຮະ? ອັນນີ້ເລີຍຊະ. ຕົວນີ້ກໍຄືກັນເບົາເອີຍ. ອັນປາຍ ອັນລະມີເທົ່າໃດຫຍັງ. ຄືໄມ້ກວາດກ່ອນພີ່ນ້ອງເອີຍເນາະ ທາງແມ່ຄ້າເພິ່ນໄດ້ໄມ້ກວາດ 20 ພັນເນາະ. ເຈົ້າ. ເລືອກເອົາໂລດ. ເອົາ ເລືອກເອົາຕອງງາມໆໃຫ້ເຮົາແດ່ພໍ່ ເອົາຈັກ ຕົວນີ້ເນາະ. ມັນເນາະ ມັນແຂງ. ໂດຍ ເອົາເລືອກໃຫ້ເຮົາແດ່. ນັ້ນບໍ່? ອັນລະ 20 ພັນເນາະ. ເຈົ້າ. ເອົາມາຈັກ 10 ອັນໂລດ. ໂດຍ 20 ພັນ. ຄັນເຮົາຊື້ຫຼາຍແລ້ວຫຼຸດໃຫ້ ຄັນວ່າເຮົາອັນນີ້ ເອົາລ່າມໂຕໃຫຍ່ໆນີ້ ກ້ານໃຫຍ່ໆນະ. ເອົາມັດໃຫ້ເຮົານີ້ເດີ. ເຮັດເອງບໍ່ນີ້ນະ? ເຈົ້າ ເຮັດເອງ. ໂອ້ ໂດຍໆ ເອົາພໍ່. ລຳຊາວ. ຮັງອາເກເດີ ນະ ຮັງໜ້າເດີ ບາຣັບນະ. ໂຕໃຫຍ່ເນາະ. ຮັງເບກກັນແຊນມານຳນະ ຮັງມານຳນະ ຮັງນຳ. ເອົາເລີຍ ມັນຊິຫຼັບ. 10 ອັນເດີ. 10 ອັນ. ຮອດແລ້ວບໍ່? ເຈົ້າ. ເອົາເຊືອກມາມັດໃຫ້ເຮົານີ້. ໃຫ້ລູກນັບເບິ່ງ ຍັງບໍ່ຮອດ. ເອົາເສັ້ນສາຍ ໂອ້ ບໍ່ມີ ບໍ່ມີນັ້ນ ບໍ່ມີໂຊ. ຄົນລະຄົນບໍ່? ຕ່າງເຈົ້າ ຕ່າງເຈົ້າ. ອໍ ຕ່າງເຈົ້າ. ເຈົ້າ. ມັນຄື 25. ລູກເປັນອັນນີ້ກໍຕ່າງເຈົ້າເດ້ບ່າວເອີຍ. ແມ່ຕ່າງຂາ ເອົ້າ ອ້າຍ ແມ່ຕ່າງນີ້ນະເປັດ ນະເປັດນີ້ແຫຼະ. ລະເປັນລະ ເປັດຕ່າງໃໝ່ ກໍລະເປັນກໍລະໄດ້ນະ. ເອົາຊະ ໂອເຄ ເອົາ. ນີ້ເຂົາຕີເອົາເຂົ້າ. ອັນນີ້ຂອງໃຜຂອງມັນບໍ່ນີ້ນະ? ເຈົ້າ ຂອງໃຜຂອງມັນ. ເອົາ ອັນນັ້ນແຫຼະ ເອົາເບິດນະ. ເອົາ ມາໂລດສະປະຕຸ ຊ່ອຍເຈົ້າລະ ນີ້ກໍເພິ່ນຂາຍໄປໂລດ. ມັນຄ່ອຍເນາະ ແລ່ນ. ເນາະ ໄລ່ແລ້ວຫາປະ ເອົາຂຶ້ນລົດໃຫ້ເຮົານະ. ນີ້ ຊິຊ່ອຍໄດ້ ໄດ້ບໍ່ 15 ຕົວນີ້. ບໍ່ ບໍ່ ພໍແລ້ວ. ພໍແລ້ວນີ້ ພໍແລ້ວ ນີ້ເນາະ ໄດ້ລົດແລ້ວ. ໂອເຄ ເອົາ ພໍ 200,000 ເນາະ. ເຈົ້າ ຂອບໃຈເດີລູກເດີ. ໂດຍ ໂດຍ ໂດຍ. ອັນນີ້ບ້ານແກ້ງຈອງໄດ້ເນາະ. ບ້ານກະລຸກ ກະລຸກ. ແກ້ງຈອງພຸ້ນ. ແກ້ງຈອງລະຢູ່ລຸ່ມພຸ້ນເນາະ. ນີ້ໆ ເບິ່ງນີ້ແກ້ງຈອງ ຢູ່ຫຼັກ. ໂດຍ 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 ເອົາ ຂອບໃຈ. ບໍ່ມີຫຍັງພີ່ນ້ອງ ມີແຕ່ພອຍນີ້ແຫຼະ ເມືອຝາກທາງແມ່ນ້ອງເປວ ໄປຟານກ້ານຟອຍ. ຂໍຕົວເດີນທາງກ່ອນເດີ ບັດນີ້ພີ່ນ້ອງເນາະ. ພຸ້ນລະ ພົບເຈີກັນຢູ່ບ້ານ ບໍ່ໄດ້ມີຫຍັງຂອງຝາກຂອງຕ້ອນກະ ມີແຕ່ກ້ອຍຟານກ້ານຟອຍນີ້ແຫຼະ ວ່າກັນບັດນີ້. ເອົາ ບາຍບາຍພີ່ນ້ອງເນາະ. ສຳລັບເຄສຂອງທາງນ້ອງດາລາກໍມີແຕ່ວ່າປະມານ 3-4 ມື້ ທາງອ້າຍຊ່າງເພິ່ນຈະມາດຳເນີນການຕໍ່ ເພາະວ່າວຽກໃນຄອບຄົວແດ່ ແລ້ວກໍທາງພໍ່ນ້ອງເປວກໍຊິເມືອບ້ານແດ່ນະພີ່ນ້ອງ. ຕ່າງຈຸດຕ່າງອັນນີ້ ດຽວຈັ່ງມາເບິ່ງຕິດຕາມເບິ່ງນຳກັນອີກເນາະ. ເອົາ ຂໍໂຕຂັບລົດກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ບາຍບາຍພີ່ນ້ອງເອີຍ. ບັນຍາກາດ ໂອ້ຍ ແດດແຮງ ຮ້ອນບີໆເລີຍ.